ພັງໄວ້ບໍ່ ຫຼືວ່າກະດູກກະພັງ ຊິລົງເມືອງ ຊື້ເຄື່ອງມາຂາຍ ເຄື່ອງເບິດ. ມື້ນັ້ນກໍລົງເອົາ 14 ປີເດ້ລາວເສຍ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີຍາມເຊົ້າເດີ. ມື້ນີ້ກໍບ່າວຫວ່າງໄດ້ມາງານອາປືບເນາະ ງານຮັບປືບຢູ່ທີ່ບ້ານອາຫໍ. ຕອນນີ້ແມ່ນຄົນກຳລັງກະກຽມເນາະ ເພິ່ນຈະອອກໄປປ່າຊ້າເນາະ. ໃນຕອນນີ້ກໍຄືບ່າວຫວ່າງຈະໄດ້ໄປຖ່າຍພາບບັນຍາກາດ ແລ້ວກໍຊິໃຫ້ເຫັນຄົນພິງເຄາະພິງໄພຊາວບ້ານເພິ່ນນີ້ແຫຼະເນາະ. ອັນນີ້ກະກຽມຊິໄດ້ອອກໄປແລ້ວບໍ່ນີ້? ໂດຍ ໂດຍ. ໂອ້ ເພິ່ນກະກຽມແລ້ວເດ້ພໍ່ແມ່ພີ່ນ້ອງ. ມີ ຂໍອະນຸຍາດເດີ ອັນມີເພິ່ນແລ້ວແນ່ທີ່ຈະຖືອອກໄປນີ້. ປີ້ງໄກ່ ໂອ້ ປີ້ງໄກ່ເຮັດຮີດເຮັດຄອງ ຜ້າມີແພພີ່ນ້ອງ. ໂອ້ ປະເພນີຂອງລາວເທິງເປັນແບບນີ້ແຫຼະ. ເພິ່ນກໍມີ ເພິ່ນກຳລັງຊິອອກໄປເອີ້ນເອົາຂວັນ. ໂດຍ ໂອ້ ເພິ່ນເຄີຍຖືກັນມາເນາະ ປະເພນີເພິ່ນ ພໍ່ແມ່ພີ່ນ້ອງເອີຍ. ນີ້ ເພິ່ນກຳລັງຊິຕຽມແລ້ວນີ້ ຖ້າວ່າອັນເພິ່ນອອກໄປນີ້ກະ ໂດຍ ອັນນີ້ຄືພີ່ນ້ອງນີ້ອອກໄປໝົດເລີຍ. ໂອ້ ອອກໄປໝົດເລີຍພໍ່ແມ່ພີ່ນ້ອງ. ເພິ່ນຕຽມອາຫານການຢູ່ການກິນໄປເອີ້ນເອົາຂວັນ ວ່າງ່າຍໆ ກະເອີ້ນເອົາຂວັນຢູ່ປ່າຊ້າ ແລ້ວຈະເຂົ້າມາທາງຂ້າງໃນພີ້ອີກເທື່ອໜຶ່ງເນາະ. ໂດຍ ໂດຍ ໂດຍ. ອັນນີ້ຄືເພິ່ນຊິໄດ້ອອກໄປແລ້ວເດ້ພໍ່ແມ່ພີ່ນ້ອງເນາະ. ບາງຄົນເພິ່ນກໍຖືເອົາຕິບເຂົ້າ ເອົາເຫຼົ້າເນາະ ໄປເອີ້ນເອົາຂວັນເນາະ. ເຫັນບໍ່ ຍ່າງໄປນະ. ໄດ້ອັນ ອອກໄປເອີ້ນເອົາຂວັນເນາະ. ມີໄກ່ໂຕໜຶ່ງພີ່ນ້ອງ ໄປ. ໂອ້ ໄດ້ໄກ່ໂຕໃຫຍ່ເນາະ ໄປເອີ້ນຂວັນ. ມີໄກ່ ມີຢາສູບ ຄົບເນາະ. ຄົບ. ໂອ້ ພີ່ນ້ອງ ເຫັນບໍ່? ໂດຍ ຮີດບູຮານເພິ່ນໄດ້ຖືກັນມາເນາະ. ເຈົ້າກໍຄົນບ້ານນີ້ເລີຍບໍ່? ໂອ້ ໂດຍ ໂດຍ. ຫຼາຍເດ້ພໍ່ແມ່ພີ່ນ້ອງເອີຍ ເພິ່ນອອກໄປ. ໂອ້ ມີແຕ່ຜູ້ແຊຜູ້ສາວ ເພິ່ນກໍອອກມານຳກັນໄດ໋ນີ້ຮະ. ຫຼາຍຄົນພຸ້ນ ເຫັນບໍ່ ເພິ່ນຍ່າງອອກໄປເນາະ. ຜູ້ນຳພາກໍຢູ່ທາງຂ້າງໜ້າພຸ້ນ ເພິ່ນພາຍ່າງທຸກຄົນ. ຄົນນີ້ກຳລັງພາກັນຍ່າງໄປເລີຍເດ້ນີ້ ຫຼາຍເລີຍ ພໍ່ແມ່ພີ່ນ້ອງເອີຍ ເຕັມເລີຍ ພາກັນໄປ ອອກໄປຮອດປ່າຊ້າເນາະ ກໍຄືປ່າຊ້ານັ້ນຈະເປັນຢູ່ທາງຂ້າງພຸ້ນ ປ່າຊ້າຢູ່ທາງຂ້າງພຸ້ນ. ບາງຄົນອາດຈະບໍ່ເຄີຍເຫັນເນາະ ບໍ່ເຄີຍເຫັນແລ້ວມາເບິ່ງຄລິບນີ້ ຫຼືວ່າແຊໄວ້ ພໍ່ແມ່ພີ່ນ້ອງເນາະ ກໍຄືເບິ່ງໄດ້ຍາກກໍວ່າໄດ້ເນາະ ວ່າບໍ່ເຄີຍເຫັນເນາະ ແຖວເຂດນີ້ຫັ້ນ ຈະມີແຕ່ຢູ່ໝູ່ບ້ານນີ້ແຫ່ງດຽວ ກໍຄືຢູ່ໝູ່ບ້ານອາຫໍເນາະ ເຂດຊົນເຜົ່າບຣູ ພໍ່ແມ່ພີ່ນ້ອງ. ຕອນນີ້ແມ່ນເລີ່ມແຈ້ງຂຶ້ນມາແລ້ວ ເພິ່ນກໍເລີ່ມອອກໄປເອີ້ນເອົາຂວັນຢູ່ປ່າຊ້າ. ທຸກບ້ານທີ່ມານີ້ກໍຄື ບໍ່ວ່າຈະເປັນຜູ້ເຖົ້າຜູ້ແກ່ນີ້ ໄປສູ່ລູກຫາເມຍບ່ອນອື່ນກໍຕ້ອງໄດ້ກັບມາເນາະ ຮອດລະດູການນີ້ແມ່ນຕ້ອງໄດ້ກັບມາເຮັດລະປືບ ເຮັດລະປືບ ເພາະວ່າເພິ່ນຍັງບໍ່ທັນໄດ້ລົບລ້າງອອກນະ ພໍ່ແມ່ພີ່ນ້ອງ. ເພິ່ນກໍຍັງສືບຕໍ່ກັນມາເນາະ ຄົງວັດ ຄົງປະເພນີເພິ່ນໄວ້. ຕອນນີ້ກໍຄືວ່າງໆ ຍ່າງໄປນຳເພິ່ນນັ້ນແຫຼະ ພໍ່ແມ່ພີ່ນ້ອງ ຍ່າງໄປນຳກຸ່ມຊາວບ້ານເນາະ ກໍຄືໄດ້ທາງຫຼັງເຮົາແມ່ນບໍ່ເນາະ ແລ້ວກໍຍັງມີຢູ່ທາງຂ້າງໜ້າເຮົາອີກເນາະ ທາງຂ້າງໜ້າເຮົາກໍຫຼາຍຄືກັນ ພໍ່ແມ່ພີ່ນ້ອງ. ນີ້ ແຕ່ວ່າເພິ່ນກະໄດ້ພາກັນຍ່າງອອກມານະທຸກຄົນເນາະ ເພິ່ນບໍ່ໄດ້ພາກັນຂີ່ລົດເດ້. ອັນນີ້ເພິ່ນຈະແຍກອອກເປັນແຕ່ລະກຸ່ມບໍ່ອັນນີ້ຮະ? ໂອ້ ໂອ້ ເພິ່ນຈະແຍກກຸ່ມອອກອີກ ພີ່ນ້ອງເອີຍ. ອັນນີ້ແມ່ນຮອດປ່າຊ້າເພິ່ນແລ້ວເດີ ນີ້ເດີ ປ່າຊ້າບ້ານເພິ່ນແມ່ນຈະຢູ່ພີ້ເນາະ ທາງຂ້າງໃນ. ເພິ່ນຊິເອີ້ນ ເພິ່ນຊິໄດ້ເອີ້ນເອົາອັນ ອັນນີ້ເພິ່ນຈະເອີ້ນເອົາແຕ່ລະພີ່ແຕ່ລະນ້ອງບໍ່? ແມ່ນ. ໂອ້ ແຕ່ລະຄົນນະ ແຕ່ລະຄົນເນາະ. ເອີ້ນ ເຂົາເອີ້ນມາແຕ່ພຸ້ນກ່ອນ. ໂດຍໆ ໂອ້ ໄປເອີ້ນແຕ່ພຸ້ນມາພີ້. ໂອ້ ເອົາຜູ້ເຖົ້າກ່ອນ. ເອົາຜູ້ເຖົ້າກ່ອນ. ຜູ້ຕາ ຜູ້ໃຫຍ່ ຜູ້ແກ່ ອາຍຸແກ່. ໂອ້ ຜູ້ອາຍຸແກ່ກ່ອນ ພີ່ນ້ອງ. ພຸ້ນ ຂ້າງເມືອງພຸ້ນ ຈະມີອັນພະຫ້ອງກໍໄປພຸ້ນອີກ. ແມ່ນ. ອັນນີ້ຄືເພິ່ນເອີ້ນເອົາຂວັນ ຫຼືວ່າຈ້ຳຂວັນຜູ້ເຖົ້າຜູ້ແກ່ທີ່ເພິ່ນໄດ້ລ່ວງລັບໄປກ່ອນ ພໍ່ແມ່ພີ່ນ້ອງເນາະ. ຫຼັງຈາກນັ້ນກະຈະໄດ້ໄປເອີ້ນເອົາໄລ່ຂຶ້ນໄປທາງຕາເວັນອອກ ແລ້ວກະກັບເມືອເລີຍ ພໍ່ແມ່ພີ່ນ້ອງ. ເພິ່ນກະຈະມີພິທີຂອງເພິ່ນ ຫຼັງຈາກເອີ້ນຂວັນແລ້ວກະຈະມີພິທີກະຄື ເຈົ້າໂຄດເອີຍ ເຈົ້າໂຄດຕາອ່ອນອໍ ແລະໄອ້ປະໂລໂຄດ. ສັດອາ ສັດອາ ໃໝ່ກະເດ້. ອັນນີ້ເພິ່ນຈະຫາມເອົາກະດູກເລີຍບໍ່? ຮະ? ເພິ່ນຫາມເອົາກະດູກບໍ່? ບໍ່ແມ່ນກະດູກນີ້ ດິນມັນ ໂອ້ ເພິ່ນເອົາໃສ່ຖົງນ້ອຍແລ້ວເພິ່ນຫາມເອົາ. ຈ້ຳແລ້ວກະ ເວລາມາເມືອບ້ານແລ້ວກະຮຸບເອົາຂີ້ດິນຫັ້ນ ຫາມ. ໂອ້ ຫາມເອົາ. ໂອ້ ໂດຍ ໂດຍ ໂດຍ. ກະຕໍ່ເລີຍ. ຕອນນີ້ແມ່ນເພິ່ນກໍຈະໄດ້ເອີ້ນເອົາຄວັນ ຫຼືວ່າເອົາຂີ້ດິນຢູ່ໃນບ່ອນກອງພອນນັ້ນນະ ພໍ່ແມ່ພີ່ນ້ອງ ເອົາໃສ່ຖົງນ້ອຍໆ ແລ້ວເພິ່ນກໍຈະໄດ້ເອົາໃສ່ໃຫ້ເພິ່ນຫາບ ຫຼືວ່າຫາມເມືອເນາະ ຕາມພິທີກຳຂອງເພິ່ນນັ້ນນະທຸກຄົນ ເຫັນບໍ່? ເພິ່ນກໍຈະຕີຄ້ອງຮ້ອງປ່າວເນາະ ແລ້ວກໍເອີ້ນຂວັນປູ່ຍ່າຕານາຍໃຫ້ເມືອເຮັດບຸນເນາະ. ກະດູກຂອງເພິ່ນກະ ບາງຄົນເຂົາກໍຈະໃສ່ໄຫ ໃສ່ໄຫໄວ້. ເຂົາໃຫ້ຄິດຮອດ ຄິດຮອດຜູ້ທີ່ຕາຍໄປແລ້ວ. ອັນນີ້ພໍ່ເຈົ້າພາບບ້ານເພິ່ນ ມາແຕ່ເຊົ້າເນາະ ໂດຍ ໂອ້ ເພິ່ນຄືແບບໄຫ້ເລີຍເດ້ພໍ່ແມ່ພີ່ນ້ອງ. ຕົວນີ້ຈະເປັນເຂີຍເນາະ ຜູ້ຫາບກະດູກນີ້ຈະເປັນເຂີຍບໍ່? ໂອ້ ເຂີຍ ເປັນເຂີຍເນາະ ເປັນເຂີຍນະ ເພິ່ນຈະໃຊ້ໃຫ້ຫາບ ພໍ່ແມ່ພີ່ນ້ອງເອີຍ. ອັນນີ້ແມ່ນຢູ່ກາງປ່າຊ້າເລີຍເດ້ ພໍ່ແມ່ພີ່ນ້ອງເນາະ ບໍ່ວ່າຈະເປັນໝາກອຶ ໜ່ວຍບັກໃຫຍ່ໆໜຶ່ງນີ້ ເພິ່ນອັນນັ້ນໄວ້ເລີຍເດ້ນີ້ ເຫັນບໍ່? ເປັນໝາກອຶ ໜ້າຈະປູກໄວ້ນີ້ ແລ້ວກະບໍ່ມີຜູ້ໃດມາເຮັດມານີ້ເລີຍ ພໍ່ແມ່ພີ່ນ້ອງ. ເພິ່ນຈູດນີ້ແຫຼະ ຈະເປັນແບບພີ່ນ້ອງໃຜກໍຈະຢູ່ຈຸ້ມໃຜຈຸ້ມມັນປະມານນີ້ນະທຸກຄົນ. ບັດເພິ່ນເອີ້ນຂວັນເອີ້ນອັນນີ້ກໍຈະໄປຢູ່ຈຸ້ມໃຜຈຸ້ມມັນຂອງພີ່ນ້ອງຫັ້ນແຫຼະ. ຕົວນີ້ກໍຈະເປັນອີກຈຸ້ມໜຶ່ງເນາະ ເພິ່ນກໍຈະມາເອີ້ນຂວັນເອີ້ນອັນນີ້ ເອົາຢູ່ນີ້ອີກເນາະ. ນົບບໍ່ທວງລະ ຫວຽດອ່ອນ ຕ້ອງການ 7 ລ້ານ ເຈີ 11 ລ້ານ ເຈີກະ ເຈີກະ ບັກລັກຕົວຫັ້ນລະ ໂອເຄ ເຈີ 11 ລ້ານ ຫວຽດອ່ອນ 7 ລ້ານ ເຈີ 11 ລ້ານ ຫວຽດອ່ອນ 7 ລ້ານ ໄມ່ໄດ້ເດ້ ເນາະ ປ້າເຈົ້າຫວຽດ ໜູເຈົ້າ ມັນເກີດບໍ່ເຈົ້າຫວຽດ ຈະໃຫ້ ດະນະເຈົ້າ ໄດ້ເຈີ ໜູກໍເຈີ ກວຍຕະເນາະ ເຈີໄປເລື່ອງກັນ ຂ້າເພື່ອຈະເຍົາເບີດ ເຣາະເຕີຍ ຕັ້ງກລາງເຕີຍຕອກ ເຈົ້າ ເຈົ້າ ຊູເວີຍ ຊູເວີຍ ຕະອ່ອນອອດ ນ້ອງຕັ້ງແຕ່ທັງເຕຍລະແນ່ນ ສັນຍາມີແຕ່ໝູ່ເຮົາໝົດ ເສືອເຮົາໝົດ ໂອ້ ບໍ່ສັນຍາບໍ່ ຕະກີ້ເຮົາເຊີນໃຫ້ລະມາພີ້ ມາເຮັດບຸນແລ້ວ ລະຄາບພໍ່ລຸງລາວໃນມັນລົງໃນຕາຍແລ້ວ ໂອ້ ແລ້ວລະບໍ່ໄດ້ມາເນາະ ອັນນີ້ແປວ່າເຂົາເອີ້ນວ່າໃຫ້ເມືອເຮືອນ ໂອ້ ເມືອເຮັດບຸນກ່ອນ ເຫັນວ່າເຂົາຍັງບໍ່ທັນເຂົ້າໃນຮ່າງແລ້ວ ໃຫ້ບໍ່ໄດ້ເດ້ ໂອ້ ແມ່ນ ແມ່ນວ່າ ອັນໂຕທີ່ເຂົາໃຫ້ອັນນີ້ຊະ ມັນເຂົ້າຮ່າງເຮົາແລ້ວ ໂອ້ ເຂົ້າຮ່າງເຮົາແລ້ວ ບາດນີ້ມັນຕຳເຂົ້າຮ່າງເຮົາແລ້ວກະ ແປວ່າມັນມາແລ້ວ ມັນຊິເມືອນຳຢູ່ພຸ້ນແຫຼະ ໂອ້ ແລ້ວແບບວ່າເຮັດໃຫ້ຜູ້ເປັນລູກເປັນເຕົ້ານະໃຫ້ ໂອ້ ຖືກແລ້ວ ເຂົ້າຮ່າງແລ້ວ ເຂົ້າຮ່າງແລ້ວນີ້ ເຂົ້າຮ່າງແລ້ວ ໂອ້ ເຂົາກໍຮຸບເອົາທີ່ທ່ານນີ້ແຫຼະເນາະ ເອົາມາໃສ່ກະເປົານ້ອຍ ກະເປົານ້ອຍ ແລ້ວກໍມາຫ້ອຍປະຢູ່ພຸ້ນແຫຼະ ແບບວ່າຢູ່ພາມພຸ້ນ ຢູ່ພາມ ໂອ້ ສະແດງວ່າຄັນເພິ່ນໃຫ້ແລ້ວ ແມ່ນເພິ່ນຊິເມືອນຳແລ້ວ ເມືອນຳ ໂອ້ ໂອ້ ນີ້ແຮງເຈົ້າໄດ້ ແມ່ນວ່າເຂົາເອົາເມືອຢູ່ເຮືອນເຮືອນຊານ ໂອ້ ທີ່ຕຳເມືອເນາະ ໂດຍ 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 ຮີດຄອງທາງນີ້ກໍຊິແຕກຕ່າງກັນໄປ ພໍ່ແມ່ພີ່ນ້ອງເອີຍ ນີ້ ອັນນີ້ຖືວ່າເປັນບ່ອນສຸດທ້າຍເລີຍແມ່ນບໍ່? ດຽວເພິ່ນຊິໄດ້ເມືອໄດ້ເດ້ ພໍ່ແມ່ພີ່ນ້ອງ ບາດນີ້. ອັນແບບວ່າເພິ່ນມີການໄຫ້ຂຶ້ນເນາະ ມີການເສຍນ້ຳຕາຂຶ້ນ ແລ້ວແມ່ນວ່າເພິ່ນຊິໄດ້ເມືອນຳແລ້ວ ເພິ່ນເຮົາລ້າງແລ້ວວ່າຊັ້ນເນາະ. ຕອນນີ້ກໍຄືຜູ້ຄົນນີ້ເພິ່ນກຳລັງຈະໄດ້ ເພິ່ນຈະໄດ້ເມືອເນາະ. ຕົວນັ້ນຈະເປັນຕົວສຸດທ້າຍເນາະ ເພິ່ນກຳລັງເອີ້ນຂວັນ ເພິ່ນກຳລັງເຊີນເນາະ ເຊີນຢາກໃຫ້ເພິ່ນເມືອເຮັດບຸນ ພໍ່ແມ່ພີ່ນ້ອງ ອັນນີ້ກໍເອີ້ນພໍ່ແລ້ວ ແລ້ວເອີ້ນລູກອີກ ໂອ້ ເອີ້ນລູກອີກ ອໍ ເອື້ອຍຜູ້ນັ້ນ ໂດຍ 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 ເອື້ອຍຜູ້ກະອັນນີ້ນີ້ ໂອ້ ຜູ້ເສື້ອສີສົ້ມຫັ້ນເນາະ ແມ່ນບໍ່? ບໍ່ ເສື້ອຂາວ ໂອ້ ຜູ້ເສື້ອຂາວ ໂດຍ ແບບວ່າພໍ່ກັບລູກນະ ເຂົາໂກງ ໂອ້ ໂດຍ ໂດຍ ເວົ້າແລ້ວນີ້ ແບບວ່າພີ່ນ້ອງໃຜແຫຼະ ແມ່ນຈູດຢູ່ບ່ອນດຽວກັນ ແມ່ນ ໂອ້ ອັນແບບປ່າຊ້າທີ່ພັງນີ້ກໍມີບໍ່? ມີເຮືອນ ໂອ້ ແລ້ວເພິ່ນກໍໄປເອີ້ນຄືກັນບໍ່? ແມ່ນ ໂອ້ ກຸ່ມໃຜກຸ່ມມັນ ພີ່ນ້ອງ ເປັນກຸ່ມເປັນກຸ່ມເນາະ ເຮົາກໍຄືວ່າ ໂດຍ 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 ນ້ອຍກໍຍັງບໍ່ຮູ້ແລ້ວວ່າແບບໃດເນາະ ໂອ້ ເຮົາກໍບໍ່ໄດ້ສູ້ຢູ່ ໂດຍ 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 ບໍ່ສູ້ເຫັນເນາະ ສອງເທື່ອ ໂດຍ ຄືເທື່ອດຽວນີ້ແຫຼະ ເຂົາຢູ່ ເຮົາເຮັດສອງເທື່ອແລ້ວໃນບ້ານນີ້ ເຮົາບໍ່ໄດ້ສູ້ໝາເດ້ ໂອ້ ໄປກ່ອນ ເຮົາໄປເຮັດວຽກ ໂດຍ ໂດຍ ແຕ່ຕົວນີ້ແຫຼະເພິ່ນຊິເອົາເມືອແລ້ວບາດນີ້ ເອີ ເອົາເມືອ ໂອ້ ເພິ່ນຈົບພິທີແລ້ວ ເພິ່ນຊິໄດ້ແຫ່ເມືອແລ້ວ ເຂົາຂອບເມືອເລີຍ ໂອ້ ເຂົາຂອບຢູ່ພາມເພິ່ນເລີຍບາດນີ້ ພໍ່ແມ່ພີ່ນ້ອງ ອັນນີ້ເພິ່ນໄດ້ຫາມເອົາເດ້ ພໍ່ແມ່ພີ່ນ້ອງເນາະ ກັບພິທີຂອງເພິ່ນນັ້ນແຫຼະ ຊິພາກັນຫິ້ວຜູ້ລະຖົງຜູ້ລະຖົງນີ້ກໍບໍ່ໄດ້ ເພິ່ນຕ້ອງພາກັນຫາມເອົາເນາະ ຫາມສອງຄົນ ທາງໜ້າແລ້ວກໍທາງຫຼັງ ແລ້ວກໍເອົາຜ້າແພປົກໄວ້ເນາະ ແຕ່ວ່າທຸກໆຫໍ່ ທຸກໆອັນຖົງຫັ້ນແຫຼະ ເພິ່ນຈະຂຽນຊື່ໄວ້ເນາະ ເພື່ອບໍ່ໃຫ້ເປັນການຫຼົງລືມ. ໄປມາໄກກໍຢູ່ ໂອ້ ທະຫານບໍ່ຍຶດກັນໄດ້ ຕຳຫຼວດຕ້ອງມອດໄດ້. ເພິ່ນວ່າແບບເອີ້ນຂວັນນີ້ແຫຼະ ຖ້າແບບວ່າຂວັນເພິ່ນບໍ່ເມືອນີ້ກະແມ່ນເພິ່ນຊິເອີ້ນຈົນຂວັນເມືອ ພໍ່ແມ່ພີ່ນ້ອງ. ເພິ່ນກໍຈະຍ້າຍບ່ອນເນາະ ທີໜຶ່ງນີ້ເພິ່ນເອີ້ນຫຼາຍເທື່ອເອີ້ນແຫຼະ ແຕ່ວ່າຂວັນເພິ່ນບໍ່ເມືອ ປະມານນີ້ນະ ເພິ່ນກໍເລີຍຕ້ອງໄດ້ຍ້າຍບ່ອນ ແລ້ວກໍເອີ້ນໃໝ່ອີກທຸກຄົນ. ເອີ້ນຂວັນນີ້ ຖ້າວ່າເພິ່ນບໍ່ໃຫ້ແຫຼະ ແມ່ນບໍ່ໄດ້ເມືອ? ບໍ່ເມືອ. ໂອ້ ເຂົາບໍ່ເມືອເນາະ. ໂອ້ ຈົນເອີ້ນຈົນວ່າຂວັນເພິ່ນເມືອພຸ້ນແຫຼະ ແມ່ນບໍ່? ຄັນບໍ່ໃຫ້ນີ້ເມືອ. ໂອ້ ຄັນວ່າ ເພິ່ນຍັງບໍ່ໃຫ້ອີກນີ້ ກໍປ່ຽນຂ້າງໄປເອີ້ນຂ້າງນັ້ນອີກ. ປ່ຽນແລ້ວ. ໂອ້ ຫາບ່ອນມັນເມືອພຸ້ນລະ. ໂອ້ ຫາບ່ອນມັນຢູ່ພຸ້ນລະ. ຄົນທີ່ເອີ້ນນີ້ຈະເປັນລູກເປັນຫຼານແບບນີ້ບໍ່? ລູກຫຼານ ແລ້ວກໍທາງເຮືອນຫຼັງ. ໂອ້ ທາງເຮືອນຫຼັງ ພໍ່ແມ່ພີ່ນ້ອງ. ບໍ່ວ່າຈະເປັນການຈ້ຳເຂົ້າຈ້ຳນ້ຳອີ່ຫຍັງຕ່າງໆ ພິທີຂອງເພິ່ນນະ ຜູ້ເຖົ້າຜູ້ແກ່ເພິ່ນກໍໄດ້ມາຫຼາຍ ພໍ່ແມ່ພີ່ນ້ອງເອີຍເນາະ ແບບທີ່ເຮົາບໍ່ເຄີຍໄດ້ເຫັນກັນເລີຍແຫຼະເນາະ. ເພິ່ນໄດ້ຈັດງານນີ້ຂຶ້ນມາກໍໄດ້ ເພິ່ນພ້ອມພຽງຮຽງໜ້າກັນມາເອີ້ນ ເພື່ອຈະໄດ້ທຳພິທີຢູ່ທາງຂ້າງໃນບ້ານຢູ່ພາມເພິ່ນພຸ້ນນະ. ເຈົ້າເດີ ເຈົ້າເອີຍ ເຈົ້າເອີຍ ເຈົ້າເອີ ເພິ່ນເມືອແລ້ວບັດນີ້. ໂອ້ ເພິ່ນເມືອແລ້ວເດີ ບັດນີ້ເດີ. ຈົນວ່າເຫິງເຕີບເນາະ. ໂອ້ ເມືອແລ້ວ ເມືອແລ້ວ ແຈກເຮົາກໍ ແລ້ວນ້ອງເພິ່ນມາແຕ່ພຸ້ນ ແລ້ວກໍມາຮັບເອື້ອຍນ້ອງມາ ລູກຫຼານ ພໍແຫ້ງເຂົາເອີ້ນໄປກິນ. ໂດຍ ເຂົາບອກແລ້ວຍັງຫາຍ ແລ້ວວ່າຢ້ານບໍ່ຄົບຫັ້ນນະ. ໂອ້ ເພິ່ນຕ້ອງເຫັນພີ່ເຫັນນ້ອງມາຄົບ. ໂອ້ ເພິ່ນຈັ່ງໄດ້ມາເນາະ. ການຄອບການເຄີຍ ບັດນີ້ອັນນີ້ອາຈວນມາແລ້ວ ຫ້ອງແປັບດຽວ ບໍ່ເທົ່າຂ້ອຍ. ໂດຍ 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 ອັນນີ້ນີ້ເພິ່ນມາຄົບແລ້ວນີ້ເນາະ. ເຈົ້າ ເຈົ້າ ມາຄົບກັນແລ້ວ ເພິ່ນເມືອແລ້ວບາດນີ້. ເຈົ້າ ຂ້ອຍມາບາດນີ້ ຂ້ອຍກໍມາວ່າ ອ້າວ ໂດຍ ຫ້ອງລະຂຶ້ນມາ ຂ້ອຍມາ ຂ້ອຍຮອດນີ້ເດີ ເອົາ ໂອ້ ໄປເລີຍ ເມືອເລີຍ. ຂຶ້ນເລີຍ. ໂອ້ ຂຶ້ນເລີຍ. ອັນນີ້ແລ້ວແລ້ວນີ້ເນາະ. ໂດຍ ໃຫ້ບ່າວຂ້ອຍເຊັດໂລດ. ໂອ້ ເຂົາໄປຈູດ. ໂອ້ ສະແດງ ຢ້ານມືຕີນນະ. ໂດຍ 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 ຢ້ານຄວັນມືຄວັນຕີນເນາະ. ເຈົ້າ ເຈົ້າ. ໂດຍ ໂດຍ ໄປ ດຽວເພິ່ນຊິເມືອແລ້ວນະ ພໍ່ແມ່ພີ່ນ້ອງ ບາດນີ້. ອັນນີ້ຄືເພິ່ນໄດ້ຫາບເອົາອັນນັ້ນເນາະ ໂຕເພິ່ນເອົາໃສ່ຖົງອະເນາະ. ເອີ ໃສ່ຖົງ. ໂອ້ ໃສ່ດິນນີ້ນະ. ໂດຍ ໂດຍ ໃສ່ດິນ ເອົາໃສ່ໃນຖົງນ້ອຍ ໆ. ມາທາງເມືອງ. ໂດຍ ເພິ່ນມາແຕ່ເມືອງຊົນນີ້. ເຈົ້າ ເຈົ້າ ເຈົ້າ. ໂດຍ ບັດນີ້ແຫຼະ ເພິ່ນແລ້ວນີ້ແຫຼະ ເພິ່ນຈະເອົາເມືອພຸ້ນເລີຍ. ອັນນີ້ກໍໄປ ອັນນີ້ໃນບ່ອນ ໂອ້ ໄວ້ບ່ອນພາມເພິ່ນນັ້ນ. ເຈົ້າ ເຈົ້າ ເຈົ້າ. ໂອ້ ເຫັນບໍ່ເພິ່ນມຸງຫັ້ນ. ໂອ້ ທາງກາງນັ້ນ. ເຈົ້າ ໂອ້ ແລ້ວມາເອົາຢູ່ພີ້. ໂອ້ ມາເອົາ ລູກຫຼານນະ ຊິໃຊ້ເງິນເປັນ 500 600 ນັ້ນກໍຕາມ. ໂອ້ ໃສ່ບ່ອນນັ້ນເດີ ປ້ອນ ຢູ່ໃນຖົງນະບໍ່? ເອີ ໃສ່ບໍ່ ເຂົາເຮັດໃໝ່ປານນີ້. ໂອ້ ແລ້ວເພິ່ນເອົາເງິນໃສ່ຫັ້ນ. ເອີ ປ້ອນໃສ່ຫັ້ນ ຖົງກໍປ້ອນໃສ່ຫັ້ນ. ໂອ້ ແລ້ວບັດນີ້ຮອດເລີກມາແຕ່ພຸ້ນ ແລ້ວກໍ 3 ວັນ. 3 ວັນ. ແລ້ວຈ້ຳຂຶ້ນອີກ ເອົາ ໂອ້ ກາຍຂຶ້ນ. ໂດຍ ໂດຍ ບັດຖົງກະດູກນີ້ເພິ່ນເອົາມາພີ້ຄືເກົ່າ? ເອີ ນີ້ຊ່ຳນີ້ຖົງ. ໂອ້ ໂດຍ ໂດຍ ໂດຍ. ບໍ່ແມ່ນເພິ່ນເກັບ ບໍ່ແມ່ນເອົາດິນນີ້ແຫຼະ. ໂອ້ ເອົາດິນເນາະ. ເຮົາຍົກບຸນຄຸນພໍ່ແມ່ເຮົາເດີ. ໂດຍ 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 ໂອ້. ຂ້ອຍກະແມ່ປ້າຄືກັນຢູ່ທີ່ ໂດຍ ຍົກໄປນັ້ນ ແລ້ວກະເຮັດບຸນກິນທານໃຫ້ແລ້ວເດີ. ໂດຍ ແລ້ວເນາະ ໂດຍ. ຈົບ. ເຮົາອອກງົວໄປຈັກໂຕ ອັນນີ້ພໍ່ເຖົ້າໂຕໜຶ່ງ. ໂດຍ. ພໍ່ເຖົ້າ ລູກສາວຂ້ອຍ ແມ່ຊົວກໍໝູໂຕໜຶ່ງ. ໂດຍ ອັນ ແຕ່ເງິນອີກ. ພໍ່ໃຫຍ່ກໍຢູ່ບ້ານນີ້ບໍ່? ບໍ່ ຢູ່ໂສດ ເພິ່ນມາສູ່ເມຍຢູ່. ໂອ້ ມາສູ່ເມຍຢູ່ພີ້. ອ້າຍກອງຫັ້ນແມ່ນອ້າຍເພິ່ນ. ໂດຍ ອັນນີ້ນີ້ເພິ່ນເມືອແລ້ວບໍ່ນີ້ ຫຼືຍັງຢູ່? ເມືອແລ້ວ. ໂອ້ ອັນນີ້ເພິ່ນເອີ້ນ ເພິ່ນເອີ້ນ. ໂອ້ ເພິ່ນຮ້ອງແລ້ວເບິ່ງເນາະ. ໂດຍ ໂດຍ ໂດຍ.ເອົາແມ່ ອັນນີ້ແມ່ ເຈົ້າແມ່ບອຍແມ່ ເຂົ້າໃຈໃຊ່ໄໝ? ເພື່ອເພິ່ນຊິເມືອກະດົນເນາະ ເພື່ອເພິ່ນຊິເອີ້ນຂວັນໃນເພິ່ນຊິເນາະ. ຜູ້ຕີຄ້ອງນີ້ກໍຕ້ອງໄດ້ຕີຕະຫຼອດບໍ່? ບໍ່ ຕີເປັນຈັງຫວະ. ໂອ້ ບັດຮອດພຸ້ນນຳໄປເລື້ອຍ ໆ. ໂອ້ ຕີເມືອເລື້ອຍໆ ແລ້ວກໍປ່ຽນແຕ່ລະຊຸດ. ໂອ້ ຈະເອົາມີນ້ອຍຫ້ອຍ ເຈົ້າ ເຈົ້າ ເຈົ້າ. ເຫຼົ້ານະ ຍົກເງິນໃຫ້ເພິ່ນນະ ມັກເຫຼົ້າ ແຕ່ວ່າເພິ່ນມັກເຫຼົ້າ ມີບໍ່ ມີບໍ່ ເຫຼົ້າ ເຫຼົ້າ ເຫຼົ້າ. ມີຜູ້ເຖົ້າບໍ່? ບໍ່ເດ້ ນີ້ເດ້ເມຍລາວ. ໂອ້ ເມຍລາວ. ບໍ່ໄດ້ເຖົ້າ ບໍ່ໄດ້ຄົນຊ້ຳ. 40 ແມ່ນບໍ່? 30 ບໍ່ຮອດນະ 27. ໂອ້ ໂອ້ ເພິ່ນ ອັນນີ້ກໍນ້ອງ ອັນນີ້ບໍ່ ອັນນັ້ນແຫຼະ ຍ້າຍໄປຂ້າງນັ້ນອີກ. ໂອ້. ເຮົາເວົ້າໄປແບບວ່າເດືອນດາບເນາະ ຕາມເສັ້ນທາງນີ້ເວົ້າອັນນີ້ ຂ້ອຍໃຫ້ງົວໂຕນີ້ ໃຫ້ນ້ອງໄປສົ່ງບຸນຄຸນພໍ່ແມ່ ແລ້ວເຮົາຢາດນ້ຳໃຫ້ ໄດ້ແລ້ວຫຍັງ. ໂອ້ ແນ່ນອນ ເຮົາເຮັດບຸນນີ້ບໍ່ໄດ້ໃຫ້ ອັນນີ້ເຫັນໂລດ ເອີ້ນຄືນ. ໂດຍ ນັ້ນໃສ່ແຕ່ລາຍຊື່ ປ້າແມ່ປ້າກໍຢູ່ຄື ໃສ່ລາຍຊື່ແລ້ວກໍຈົບງ່າຍ. ໂອ້ ຈ້າ ຈ້າ ຈ້າ. ໂດຍ. ຢູ່ຊຸມນີ້ ຢູ່ເມືອງກາງນະ ຢູ່ອັນເນີ້ຍ ບ້ານທຳພະ ບ້ານເກີດເລີຍ ບ້ານເກີດເມືອງນອນນະ ທຳພະບໍ່? ໂດຍ ຂ້ອຍຂຶ້ນມາຢູ່ນຳແມ່ຂ້ອຍ ຂ້ອຍນະ ແຕ່ກີ້ຂ້ອຍຢູ່ຕາແລ້ວພຸ້ນ. ໂອ້ ໄປເວົ້າຊັ້ນ ມີຄືກັນ. ເຊີນໄປກິນ ເຊີນໄປກິນ ເຫັນແຫຼະ ນ້ອງໄຜ່ເພິ່ນມາທີ່ຕາແລ້ວ ຮູ້ຈັກ. ອັນນີ້ນີ້ເພິ່ນເມືອແລ້ວແມ່ນບໍ່ນີ້? ມາແລ້ວ ເຫັນບໍ່? ຢູ່ກັບຜູ້ເຫັນບໍ່? ນ້ຳລາວ ຫົວກະຊານ ລາວໄປຢູ່ພຸ້ນ. ໂອ້ ຫົວທີ່ຈັບອອກນີ້ນະ. ຄົນກິນເຫຼົ້າເລີຍບໍ່ຮ້ອງ ບໍ່ທານ ລາວກໍຢູ່ ລາວຖືຢູ່ອັນທານ. ໂອ້ ອັນນີ້ນະ ແດງໆ. ໂອ້ ເຈົ້າ ເຈົ້າ. ໄປ ບັດນີ້ແຫຼະເພິ່ນຊິໄດ້ເມືອແລ້ວບັດນີ້ເນາະ. ໄປ ໄປ ພໍ່ແມ່ພີ່ນ້ອງ ບັດນີ້ຊິໄດ້ພາກັນຕ່າວເມືອເຮືອນພຸ້ນແຫຼະບັດນີ້ໄດ໋. ເຈົ້າ ເຈົ້າ. ຄົນເພິ່ນກຳລັງໄລ່ເຂົ້າເມືອແລ້ວ ເພາະວ່າເອີ້ນຂວັນນີ້ໝົດແລ້ວ ພໍ່ແມ່ພີ່ນ້ອງເນາະ. ຄັນເພິ່ນຍັງກໍຈະຍັງຢູ່ທາງອອກພຸ້ນແຫຼະທຸກຄົນ. ໄປ ດຽວເປັນຈັ່ງໃດກໍຕິດຕາມເບິ່ງໄປພ້ອມໆກັນ ພໍ່ແມ່ພີ່ນ້ອງ.